ສະບາຍດີເອັຟຊີທຸກທ່ານເນາະ ວ່າມື້ນີ້ມີເວລາວ່າງ ພັກຜ່ອນກິນເຂົ້າສວຍເນາະ ທີ່ວ່າກ່ອນຈະໄດ້ແຮັກເຄື່ອງສົ່ງໃຫ້ລູກຄ້າເນາະ ຊິມາຣີວິວໃຫ້ເອັຟຊີໄດ້ເບິ່ງເນາະ. ໂຕນີ້ເປັນຟອກຕໍສີທອງເນາະ ໃສ່ກ້ອງເວດຮັນເຕີເນາະ ເກັບສຽງເກັມເຕັກ. ໂຕນີ້ແລັກບລັອກຄູ່ 16 ແວ່ນເນາະ ໂຕນີ້ກຽມສົ່ງໃຫ້ລູກຄ້າເນາະ. ອັນນີ້ເນາະ ໂຕນີ້ເປັນທັອບເອເນາະ ແລັກບລັອກຄູ່ຄືກັນເນາະ. ໂຕນີ້ກໍສົ່ງໃຫ້ລູກຄ້າຢູ່ຫາງຊຳເໜືອໂຕນີ້. ນີ້ກໍເປັນຟອກຕໍໃສ່ກ້ອງເວດຮັນເຕີເນາະ ແລັກບລັອກຄູ່. ໂຕນີ້ກໍສົ່ງໃຫ້ລູກຄ້າຢູ່ຫາງຊຳເໜືອຄືກັນເນາະ ໂຕນີ້ ບໍລິຄຳໄຊເນາະ ໂຕນີ້ ລູກຄ້າບໍລິຄຳໄຊ. ໂຕນີ້ເປັນທັອບເອ ວ່າສາມຊຸດນີ້ແມ່ນສົ່ງໄປຫຼວງພະບາງເນາະ ສັ່ງສາມຊຸດ ແລ້ວໃຫຍ່ເຮືອນໃຈປ້ຳ ຈັດສາມຊຸດເລີຍ ສະແລັກບລັອກຄູ່ 16 ແວ່ນ. ໂຕນີ້ເປັນໃຊ້ເກັບສຽງ FR5 ເນາະ ວ່າບໍ່ທັນໄດ້ຍິງຊື່ກໍເອົາເນາະ ປະມານນີ້ເນາະ. ເຄື່ອງທັອບເອສາມຊຸດນີ້ແມ່ນໃສ່ເກັບສຽງ FR5 ເນາະ FR5 ມາແລ້ວ. ໂຕນີ້ເປັນເຮັກຕິໂກເນາະ ຫຼືວ່າເຮັກຕິຄໍ ໂຕນີ້ກໍສົ່ງໄປທາງຈຳປາສັກເນາະ ໂຕນີ້ເນາະ ໃສ່ກ້ອງເວດຮັນເຕີ ເກັບສຽງເກັມເຕັກ ປະມານນີ້ເນາະ ເຄື່ອງເນາະ. ໂຕນີ້ແມ່ນຊຸດສຸດທ້າຍເນາະ ທີ່ວ່າບໍ່ມີລະ ສີທອງ. ເອົາມັກແບບໃດທັກມາເນາະ. ລາຄາເຄື່ອງແມ່ນຂຶ້ນກັບວ່າລູກຄ້າຕ້ອງການເນາະ ເອົາມັກລາຄາສູງກະໄດ້ເຄື່ອງດີໆເນາະ ອັບ 100 ເນາະ. ເອົາມັກແບບໂຮງງານ ລາຄາກໍບໍ່ສູງຫຼາຍເນາະ ເວົ້າເລື່ອງຄຸນນະພາບການໃຊ້ງານມັນກໍບໍ່ປານໃດເນາະ. ເພາະວ່າເລົາຮ້ານເຮົາ ຫຸກເລົາ 6 ເສັ້ນແມ່ນໃຊ້ເລົາໂປລີກອນເນາະ ໂປລີກອນ 10 ກຽວເນາະ. ເລົາແມ່ນມີ 45 ກັບ 50 ເຊັນເນາະ ຊ່ອງນີ້ເນາະ ກໍມີສອງແບບເນາະ ເລົາເນາະ ປະມານນີ້ເນາະ. ວ່າມັກແບບໃດເນາະ ມັກລຸ້ນໃດທັກມາໄດ້ເນາະ. ປະມານນີ້ເນາະ. ເຄື່ອງມີພ້ອມສົ່ງ ມັກແບບໃດທັກມາ ຈັດໃຫ້ຕາມລູກຄ້າຕ້ອງການເນາະ.